ອະວະສານແລ້ວ ພໍ່ແມ່ພີ່ນ້ອງເນາະ, ແມ່ນ້ຳໂຂງອະວະສານແລ້ວ, ການຫາປູຫາປາຂອງຄູດອຍ ຢູ່ແຄມຫໍ ຢູ່ແຄມເຮືອນ ກະຄືຢູ່ທີ່ລິມແມ່ນ້ຳໂຂງ, ກະຄືຕໍ່ໄປບໍ່ຮູ້ວ່າຄູດອຍຍັງຈະໄດ້ຫາປູຫາປາຢູ່ຕາມແມ່ນ້ຳຂອງໄດ້ຫຼືບໍ່ ພໍ່ແມ່ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ, ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ມາຢູ່ກັບຄູດອຍໃນເວລາຕອນຄ່ຳຕອນຄືນ ພໍ່ແມ່ພີ່ນ້ອງເອີຍເນາະ. ກະຄືຄູດອຍມີຂ່າວຂ່າວໜຶ່ງ ພໍ່ແມ່ພີ່ນ້ອງເນາະ, ກະບໍ່ຮູ້ວ່າຂ່າວໂຕນີ້ມັນອາດຈະແມ່ນຄວາມຈິງ ຫຼືວ່າບໍ່ແມ່ນ ພໍ່ແມ່ພີ່ນ້ອງເນາະ, ແຕ່ວ່າຕາມທີ່ວ່າຄູດອຍສຶກສາມາ ຕາມທີ່ວ່າຄູດອຍເຫັນຢູ່ໃນໂລກໂຊຊຽວ ກະຄືມີຫຼາຍໆຊ່ອງ ພໍ່ແມ່ພີ່ນ້ອງເນາະ ທີ່ວ່ານຳສະເໜີຂ່າວໂຕນີ້ ພໍ່ແມ່ພີ່ນ້ອງເນາະ. ກະຄືຕອນຕັ້ງແຕ່ຄູດອຍຕັ້ງເຮືອນໃໝ່ໆ ພໍ່ແມ່ພີ່ນ້ອງເນາະ, ແລ້ວກະເຊິ່ງວ່າເຮືອນຂອງຄູດອຍ ມັນຕັ້ງຢູ່ທີ່ລິມແມ່ນ້ຳໂຂງ ພໍ່ແມ່ພີ່ນ້ອງເອີຍເນາະ, ຫຼືວ່າແມ່ນ້ຳຂອງ ກະຄືຟາກນີ້ຈະເປັນຟາກລາວ ຟາກນັ້ນກະຈະເປັນຝັ່ງໄທ, ແຕ່ວ່າເຮືອນຂອງຄູດອຍເນາະ ຕັ້ງຢູ່ແຄມແມ່ນ້ຳໂຂງ ພໍ່ແມ່ພີ່ນ້ອງເນາະ. ແລ້ວກະມີບັນດາ FC ຫຼາຍໆທ່ານ ພໍ່ແມ່ພີ່ນ້ອງເນາະ ຄອມເມັນເນາະ, ກະເຫັນກະຄືພູມສັນຖານທີ່ຕັ້ງຂອງບ້ານຄູດອຍເນາະ, ກະມີຫຼາຍຄົນທີ່ວ່າຄອມເມັນບອກວ່າອາກາດດີ ແລ້ວກະສະດວກສະບາຍໃນການທຳມາຫາກິນ ຫາປູຫາປາ ເພາະວ່າເຮົາຢູ່ແຄມແມ່ນ້ຳ ພໍ່ແມ່ພີ່ນ້ອງເນາະ, ແລ້ວກະປານ້ຳຂອງກະຫຼາຍ ສະບາຍໃນການຫາຢູ່ຫາກິນຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຫົວທີ່ຄູດອຍກະຄິດໄປແບບນັ້ນ ພໍ່ແມ່ພີ່ນ້ອງເນາະ. ແລ້ວກະດັ່ງໄລຍະຜ່ານໆມາ ກະຄືຄູດອຍກະເຄີຍຖ່າຍການທຳມາຫາກິນຂອງຄູດອຍຢູ່ແຄມແມ່ນ້ຳໂຂງ ພໍ່ແມ່ພີ່ນ້ອງເອີຍເນາະ, ກະຄືການຫາປູຫາປາ ຫາຜັກຫາໝີ່ ຢູ່ຕາມແຄມແມ່ນ້ຳ ພໍ່ແມ່ພີ່ນ້ອງເນາະ. ແຕ່ວ່າມາຮອດດຽວນີ້ກະຄືອະວະສານແລ້ວ ພໍ່ແມ່ພີ່ນ້ອງເນາະ. ຕໍ່ໄປບໍ່ຮູ້ວ່າຄູດອຍຈະໄດ້ທຳມາຫາກິນ ກະຄືຫາປູຫາປາໄດ້ອີກຫຼືບໍ່ ພໍ່ແມ່ພີ່ນ້ອງເນາະ. ກະຄືມັນມີຂ່າວຕອນນີ້ ພໍ່ແມ່ພີ່ນ້ອງເນາະ, ເພາະວ່າແມ່ນ້ຳຂອງມັນບໍ່ປອດໄພຄືແຕ່ກີ້ແລ້ວ ພໍ່ແມ່ພີ່ນ້ອງເນາະ, ມັນບໍ່ຄືເກົ່າເນາະ. ກະເນື່ອງຈາກວ່າມັນມີສານເຄມີຫຼາຍດຽວນີ້ຫັ້ນນະເນາະ, ຕາມທີ່ວ່າຂ່າວໂຕນີ້ອອກມາ ພໍ່ແມ່ພີ່ນ້ອງເນາະ. ກະບໍ່ໄດ້ແມ່ນແຕ່ຊ່ອງໂຕນີ້ ພໍ່ແມ່ພີ່ນ້ອງ ທີ່ວ່າເອົາລົງ, ກະຄືຄູດອຍເຫັນຫຼາຍໆຊ່ອງກະເອົາລົງຄືກັນເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. อวสานเรียบร้อยแล้วครับ แม่น้ำโขงสารหนูตกค้างเนี่ยสูงเกินค่าอันตรายจริงๆด้วย แล้วมีหลักฐานมองเห็นด้วยตาเปล่าได้หลายอย่าง น้ำที่ส่งตรวจเนี่ยเอามาจากสองที่นี้ ตำบลบ้านแซวกับตำบลเวียง จังหวัดเชียงราย ดูแผนที่นะครับ นั่นแม่น้ำโขง นั่นแม่น้ำสาย แล้วข้างล่างแม่น้ำกก กรมควบคุมมลพิษตักน้ำตรงนี้แหละครับมาตรวจ แล้วดูนี่นะครับ ปลาแค่ที่ชาวบ้านจับได้เนี่ย มันมีตุ่มขึ้นตามตัวหน้าตาประหลาด ก็ยังสรุปไม่ได้แล้วครับว่ากลายพันธุ์ไปหรือยัง แต่เกิดจากสารหนูเนี่ยแน่ๆเลย แล้วอย่าว่าแต่พืชผักริมน้ำที่กินไม่ได้นะครับ ช้างเนี่ยตอนนี้ห้ามลงแหล่งน้ำธรรมชาติแล้วนะ ต้องกินน้ำประปาจากภูเขา เพราะช่วงเมษายนที่ผ่านมาควาญกับช้างของปางชื่อกะเหรี่ยงรวมมิตร ลงไปเล่นน้ำในแม่น้ำกกอะครับ ขึ้นมาผิวเนี่ยเป็นผื่นตุ่มน้ำเพียบเลย ไปสัมภาษณ์เขาบอกว่านักท่องเที่ยวตอนนี้หายไปแล้ว 80% จะรอดกันได้ไงครับ สถานีต่อไปนะครับ คนจังหวัดเลย หนองคาย บึงกาฬ นครพนม มุกดาหาร อำนาจเจริญ อุบลราชธานี โดนกระทบแน่นอนครับ ไม่ใช่ในอนาคต แต่ตอนนี้แล้วครับ ນີ້ເນາະ ພໍ່ແມ່ພີ່ນ້ອງ ກໍຄືດຽວນີ້ເນາະ ກໍຄືນ້ຳໂຂງນີ້ ກໍຄືມັນມີສານໜູຫຼາຍ ພໍ່ແມ່ພີ່ນ້ອງເນາະ, ກໍຄືມັນເກີນຂະໜາດຂອງມັນ ບໍ່ວ່າຈະເປັນປູປາທີ່ວ່າຢູ່ໃນແມ່ນ້ຳ ພໍ່ແມ່ພີ່ນ້ອງເອີຍເນາະ, ແມ້ກະທັ່ງກໍຄືເປັນພືດ ເປັນຜັກ ເປັນໝີ່ເນາະ, ກໍຄືເປັນຜັກ ເປັນອະໄລທຳໄມທີ່ວ່າຖືກແມ່ນ້ຳຂອງ ຢູ່ຕາມລິມແມ່ນ້ຳຂອງ ກໍຄືເຮົາບໍ່ກ້າກິນແລ້ວ ພໍ່ແມ່ພີ່ນ້ອງເນາະ. ກໍຄືໂດຍສະເພາະຕອນນີ້ ຄູດອຍບໍ່ກ້າທີ່ວ່າຈະໄປຫາປູຫາປາຢູ່ແຄມນ້ຳ ຢູ່ແມ່ນ້ຳຂອງ ແມ້ກະທັ້ງກໍຄືຈະລົງໄປເອົາ ລົງໄປສຳຜັດ ພໍ່ແມ່ພີ່ນ້ອງເນາະ. ກໍຄືເມື່ອກ່ອນກໍຄືຕອນມັນຮ້ອນ ພໍ່ແມ່ພີ່ນ້ອງເນາະ ຄູດອຍກໍຍັງມີການລົງໄປອາບ ລົງໄປຫຼິ້ນຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕັ້ງແຕ່ວ່າຄູດອຍໄດ້ເຫັນຂ່າວໂຕນີ້ ພໍ່ແມ່ພີ່ນ້ອງເນາະ ເຊິ່ງວ່າເປັນຂ່າວທີ່ວ່າດັງຫຼາຍເນາະ ຂ່າວໂຕນີ້ຫັ້ນນະ ກໍຄືເປັນຂ່າວທີ່ວ່າດັງຫຼາຍ. ແລ້ວກໍຫຼັງຈາກຄູດອຍເຫັນຂ່າວໂຕນີ້ ກໍຄືຄູດອຍບໍ່ກ້າທີ່ວ່າຈະລົງໄປອາບນ້ຳຂອງ ພໍ່ແມ່ພີ່ນ້ອງເນາະ. ຕອນນີ້ແມ້ກະທັ່ງກໍຄືໄປເກັບຜັກຫັກໜໍ່ຢູ່ຕາມແຄມແມ່ນ້ຳຂອງ ແລ້ວກະການຫາປູຫາປາເນາະ ກະຊ່ວງນີ້ອາດຈະໄດ້ໂຈະການທຳມາຫາກິນຢູ່ຕາມແມ່ນ້ຳຂອງກ່ອນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຂ່າວໂຕນີ້ຄູດອຍກະບໍ່ຮູ້ວ່າມັນເປັນເລື່ອງຈິງແທ້ຫຼືບໍ່ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕາມທີ່ວ່າຄູດອຍໄດ້ຍິນຫຼາຍໆຄົນເພິ່ນບອກວ່າມັນເປັນເລື່ອງຈິງ ພໍ່ແມ່ພີ່ນ້ອງເນາະ. ເພາະວ່າແມ່ນ້ຳຂອງດຽວນີ້ມີສານໜູຫຼາຍ ມີເຄມີຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ຮູ້ວ່າສາເຫດມັນເກີດຂຶ້ນຈາກແມ່ນຫຍັງ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າເພິ່ນເອົາໄປກວດ ແລ້ວກະຖ້າມັນເປັນແນວນັ້ນແທ້ ກະຄືຕໍ່ໄປກະຈະມີການລະມັດລະວັງ ກະຈົນວ່າຂ່າວມັນຊິດີ ຈົນວ່ານ້ຳຂອງມັນຈະຫາຍໄປ ບໍ່ແມ່ນຫາຍ ບໍ່ແມ່ນແມ່ນ້ຳຂອງຫາຍ ພໍ່ແມ່ ຈົນວ່າສານໜູຢູ່ແມ່ນ້ຳຂອງມັນຈະຫາຍໄປ ແລ້ວມັນຈະດີກວ່ານີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ ຈຶ່ງຈະກ້າໄປຫາປູຫາປາຢູ່ແມ່ນ້ຳຂອງໄດ້ຕື່ມ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕອນນີ້ກໍຄືຄູດອຍໄດ້ວ່ານັ້ນແຫຼະເນາະ ກໍຄືການທຳມາຫາກິນຂອງຄູດອຍ ທີ່ວ່າມັນ ຄ່ອນຂ້າງອຳນວຍຄວາມສະດວກຫຼາຍເຕີບ ຢູ່ບ່ອນເຮືອນຄູດອຍ ຢູ່ບ່ອນຄູດອຍຢູ່ນີ້ເນາະ ກໍຄືຖ້າຢາກກິນປູຢາກກິນປາ ກໍຄືເອົາເບັດ ເອົາມອງ ເອົາແຫ ກໍຄືລົງໄປຫາຢູ່ແມ່ນ້ຳຂອງນີ້ກະບໍ່ໄດ້ຫຼາຍ ແຕ່ວ່າມັນກະພໍໄດ້ຕຳຈອກຕຳແຈ່ວ ພໍທີ່ວ່າຈະກິນຄາບໜຶ່ງສອງຄາບແບບນີ້ນະ ພໍ່ແມ່ພີ່ນ້ອງເນາະ. ແຕ່ວ່ານັບຈາກມື້ນີ້ ກໍຄືມື້ທີ່ວ່າຄູດອຍເຫັນຂ່າວນີ້ ກໍຄືຕໍ່ໄປກະອາດຈະບໍ່ໄດ້ຫາປູຫາປາຢູ່ແຄມແມ່ນ້ຳຂອງແລ້ວນະ ພໍ່ແມ່ພີ່ນ້ອງເນາະ. ກະເປັນອີກຂ່າວໜຶ່ງ ກໍຄືໂຕນີ້ຄູດອຍກະເອົາຂ່າວໂຕນີ້ມາກະຈາຍໃຫ້ບັນດາພໍ່ແມ່ພີ່ນ້ອງ ຫຼືວ່າ FC ຫຼາຍທ່ານ ພໍ່ແມ່ພີ່ນ້ອງເນາະ. ເພາະວ່າຂ່າວໂຕນີ້ ບາງເທື່ອບາງຄົນກໍອາດຈະຮູ້ແລ້ວ ແຕ່ວ່າບາງຄົນກໍອາດຍັງຈະບໍ່ທັນໄດ້ຮູ້ເທື່ອ. ບາງເທື່ອຂ່າວມັນກໍຍັງບໍ່ໄປບໍ່ຈອດຮອດບໍ່ເຖິງຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍມີບາງທ່ານກໍອາດຈະຍັງບໍ່ຮູ້ເທື່ອເນາະ. ຄູດອຍກໍຖືໂອກາດໂຕນີ້ກໍຄືມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງເນາະ ໂດຍສະເພາະກໍຄືຢູ່ທາງຝັ່ງລາວ ຢູ່ທາງຝັ່ງໄທ ທີ່ວ່າມີຫໍມີເຮືອນ ຫຼືວ່າທີ່ວ່າຢູ່ຕິດຊາຍແດນກັບແມ່ນ້ຳຂອງ ຕາມລິມແມ່ນ້ຳຂອງແຫຼະ ພໍ່ແມ່ພີ່ນ້ອງເນາະ. ກະນັບຕັ້ງແຕ່ມື້ນີ້ ຖ້າຫາກວ່າທ່ານໃດໄດ້ເຫັນຂ່າວໂຕນີ້ແລ້ວ ກະລະມັດລະວັງໃນການລົງໄປຫຼິ້ນແມ່ນ້ຳຂອງ ຫຼືວ່າເກັບຜັກຫັກໜໍ່ ເກັບຂອງກິນທີ່ວ່າຢູ່ຕາມລຽບແມ່ນ້ຳຂອງເນາະ ກະໃຫ້ລະມັດລະວັງ ພໍ່ແມ່ພີ່ນ້ອງເນາະ ຈົນກວ່າເພິ່ນຈະອອກມາ ກະຄືແຈ້ງຕື່ມວ່າຕອນນີ້ແມ່ນ້ຳຂອງໄດ້ມີຄວາມປອດໄພແລ້ວ ສານໜູມັນຫຍັງມັນບໍ່ມີແລ້ວຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວກະເຮົາສາມາດຫາປູຫາປາຈາກແມ່ນ້ຳຂອງກິນໄດ້ແລ້ວຫັ້ນນະ ພໍ່ແມ່ພີ່ນ້ອງເນາະ. ແລ້ວກະເຮົາຄ່ອຍມາວ່າກັນອີກເທື່ອໜຶ່ງ ຄ່ອຍຫາປູຫາປາກັນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຕອນນີ້ມັນເປັນຂ່າວແທ້ ຫຼືວ່າຂ່າວປອມ ເຮົາກໍຕ້ອງກັນຕົວເອງໄວ້ກ່ອນ ພໍ່ແມ່ພີ່ນ້ອງເນາະ. ກະເຮົາບໍ່ໄດ້ຫາປູຫາປາຈາກແມ່ນ້ຳຂອງ ເຮົາກະໄປຫາຢູ່ບ່ອນອື່ນກະໄດ້ຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນການມາແຈ້ງຂ່າວໃຫ້ກັບບັນດາພໍ່ແມ່ພີ່ນ້ອງເນາະ ທາງຝັ່ງລາວ ແລ້ວກະທາງຝັ່ງໄທ ທີ່ວ່າມີຫໍມີເຮືອນ ຫຼືວ່າອາໄສຢູ່ຕາມລິມແມ່ນ້ຳໂຂງ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າທ່ານໃດໄດ້ເຫັນຂ່າວນີ້ແລ້ວ ແລ້ວກະມີພີ່ກໍບອກພີ່ ມີນ້ອງກໍບອກນ້ອງເນາະ ກໍຄືກະຈາຍໃຫ້ ກໍຄືບັນດາຫຼາຍໆທ່ານຮັບຮູ້ນຳກັນເນາະ ເພື່ອຈະຮັກສາສຸຂະພາບຮ່າງກາຍຂອງເຮົາ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າສານໜູມັນບໍ່ແມ່ນເລື່ອງຂອງທຳມະດາ ພໍ່ແມ່ພີ່ນ້ອງເອີຍເນາະ, ມັນບໍ່ແມ່ນເລື່ອງຂອງຫຼິ້ນໆ ກໍຄືມັນເປັນທາດເຄມີທີ່ວ່າອັນຕະລາຍທີ່ສຸດ ພໍ່ແມ່ພີ່ນ້ອງເອີຍເນາະ. ເກີດກັບຄົນກໍບໍ່ດີ ເກີດກັບສັດກໍບໍ່ດີ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືມັນມີຄວາມອັນຕະລາຍແກ່ເຖິງຊີວິດ ພໍ່ແມ່ພີ່ນ້ອງເນາະ. ກະບາງເທື່ອຖ້າຫາກວ່າສຸຂະພາບເຮົາແຂງແຮງ ມັນບໍ່ເປັນຕົວນີ້ ກະມັນກະສະສົມກັບຮ່າງກາຍຂອງເຮົາ ຈົນໄປຮອດເຖົ້າໄປຮອດແກ່ແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະຖ້າຫາກວ່າໄດ້ເຫັນຂ່າວນີ້ກະຄວນລະມັດລະວັງເນາະ. ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ສຳລັບມື້ນີ້ເນາະ ກະຄືຫຼັກໆ ກະຄືຢາກມາແຈ້ງໃຫ້ບັນດາພໍ່ແມ່ພີ່ນ້ອງໄດ້ຮູ້ນີ້ແຫຼະເນາະ ກ່ຽວກັບແມ່ນ້ຳໂຂງເນາະ. ກະຄືຕອນນີ້ແມ່ນ້ຳໂຂງມັນມີສານເຄມີຫຼາຍ ໂດຍສະເພາະກະຄືເປັນສານເຄມີທີ່ວ່າມັນເປັນສານໜູ ພໍ່ແມ່ພີ່ນ້ອງເອີຍເນາະ. ກະດັ່ງທີ່ວ່າໃນຄລິບທີ່ວ່າຄູດອຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງນັ້ນແຫຼະເນາະ ກະຄືເພິ່ນໄດ້ປາແຂ້ ພໍ່ແມ່ພີ່ນ້ອງເນາະ, ໄດ້ປາແຂ້ໂຕໜຶ່ງ ແລ້ວກະຢູ່ໃນ ກະຄືລຳຕົວ ຫຼືວ່າຢູ່ໃນຕົວປາແຂ້ນັ້ນແຫຼະ ພໍ່ແມ່ພີ່ນ້ອງເນາະ, ຢູ່ໜັງປາແຂ້ນັ້ນແຫຼະເນາະ. ກະຄືມັນມີຕຸ່ມແປກປະຫຼາດ ພໍ່ແມ່ພີ່ນ້ອງເນາະ, ມັນມີຕຸ່ມແປກປະຫຼາດ ກະຄືເປັນຕຸ່ມມາຕູດມາຕິດ ກະຄືເຕັມທັງໜວດທັງຕົວເລີຍ ພໍ່ແມ່ພີ່ນ້ອງເນາະ. ແລ້ວກະເພິ່ນເລີຍສົງໄສ ເລີຍເອົາແມ່ນ້ຳຂອງເນາະ, ເລີຍເອົາແມ່ນ້ຳຂອງ ກະຄືໄປກວດເນາະ. ເຊິ່ງວ່າບ່ອນທີ່ວ່າເພິ່ນໄປເອົາ ກະຄືເປັນບ່ອນ ຖ້າຄູດອຍຈື່ບໍ່ຜິດ ກະໜ້າຈະເປັນຢູ່ແຖວໆ ກະຄືສາມຫຼ່ຽມຄຳພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຢູ່ເທິງສາມຫຼ່ຽມຄຳພຸ້ນແຫຼະ ບ່ອນກະຄືແມ່ນ້ຳກົກ ແມ່ນ້ຳສາຍ ແລ້ວກະແມ່ນ້ຳຂອງ ບ່ອນທີ່ວ່າມັນລົງມາຈອດກັນ ພໍ່ແມ່ພີ່ນ້ອງເນາະ. ແລ້ວກະເພິ່ນກະຕັກເອົາແມ່ນ້ຳຂອງຢູ່ບ່ອນຫັ້ນ ແລ້ວກະໄປກວດເນາະ ແລ້ວກະພົນພົບວ່າກະຄືມັນມີສານເຄມີ ຄືສານໜູເນາະ, ກະຄືມັນມີສານໜູຂະໜາດມັນສູງ ພໍ່ແມ່ພີ່ນ້ອງເນາະ. ເລີຍເຮັດໃຫ້ປາມັນເປັນແບບນັ້ນເນາະ. ແລ້ວກະເພິ່ນກະຍັງສັງເກດວ່າມີຊ້າງເນາະ ພໍ່ແມ່ພີ່ນ້ອງເນາະ ທີ່ວ່າລົງໄປອາບແມ່ນ້ຳຂອງ ແລ້ວກະກັບຄືນມາເນາະ ແລ້ວກະອອກຈາກແມ່ນ້ຳຂອງ ແລ້ວກະເກີດມີຕຸ່ມຕາມຜິວໜັງ ພໍ່ແມ່ພີ່ນ້ອງນະ, ກະເປັນຕຸ່ມແດງ ເປັນຕຸ່ມແບບບໍ່ຮູ້ສາເຫດເນາະ. ເພິ່ນຈຶ່ງເອົານ້ຳຂອງມາກວດ ເພິ່ນຄິດວ່າມັນໜ້າຈະເປັນຈາກໂຕນັ້ນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແລ້ວກະເພິ່ນກະອອກຂ່າວ ເພື່ອທີ່ວ່າຈະແຈ້ງເຕືອນບັນດາພໍ່ແມ່ພີ່ນ້ອງປະຊາຊົນເນາະ ທີ່ວ່າຢູ່ຕາມລິມແມ່ນ້ຳໂຂງ ກະໃຫ້ລະມັດລະວັງກ່ຽວກັບການໃຊ້ນ້ຳຂອງ ແລ້ວກະກ່ຽວກັບການທຳມາຫາກິນຢູ່ແມ່ນ້ຳຂອງ ພໍ່ແມ່ພີ່ນ້ອງເອີຍເນາະ. ກະຈະປະມານນີ້ເນາະ. ຖ້າຫາກວ່າຄູດອຍເວົ້າຜິດພາດປະການໃດເນາະ ກໍຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງເອີຍເນາະ. ກໍຄືມັນເປັນຂ່າວທີ່ວ່າຄູດອຍເຫັນຢູ່ໃນໂລກໂຊຊຽວ ແລ້ວກະມີຫຼາຍທ່ານ ພໍ່ແມ່ພີ່ນ້ອງເນາະ ກໍຄືໄທບ້ານ ໝູ່ຄູ່ເພິ່ນກໍບອກແບບນີ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄູດອຍກໍເຂົ້າໄປເບິ່ງ ກໍຄືກະເຫັນຢູ່ໃນຂ່າວແທ້ແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ຖ້າຫາກວ່າມັນເປັນເລື່ອງຈິງ ກໍລະມັດລະວັງຄືຄູດອຍວ່ານັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເນາະ, ຄູດອຍລືມຕັ້ງແຕ່ຕົ້ນຄລິບ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າມັນຜິດພາດປະການໃດ ກະໃນຄລິບນີ້ກະຄືບໍ່ມີເຈດຕະນາແນວອື່ນ ພໍ່ແມ່ພີ່ນ້ອງເອີຍເນາະ, ກະດ້ວຍຄວາມຫວັງດີນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າມັນມີຫຍັງ ກະຢາກໃຫ້ລະມັດລະວັງໄປນຳກັນເນາະ, ກະເພື່ອຄົນທີ່ວ່າຍັງບໍ່ທັນໄດ້ຊາບຂ່າວເນາະ ກໍເລີຍຖືໂອກາດເອົາຊ່ອງຢູທູບຂອງຄູດອຍໂຕນີ້ເນາະ ກໍຄືກະຈາຍຂ່າວໃຫ້ກັບບັນດາພໍ່ແມ່ພີ່ນ້ອງ ແລ້ວກະ FC ຮູ້ນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ກະຈະປະມານນີ້ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ, ກະສຸດທ້າຍນີ້ຄູດອຍກະບໍ່ມີຫຍັງເນາະ, ມີແຕ່ຄຳຂໍຂອບອົກຂອບໃຈ ແລ້ວກະຂໍອວຍໄຊພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ກະຄືນອນກະຂໍໃຫ້ໄດ້ເງິນໝື່ນ, ນອນຕື່ນກະຂໍໃຫ້ໄດ້ເງິນແສນ, ແບນມືກະຂໍໃຫ້ໄດ້ເງິນລ້ານເນາະ. ໄປທາງບົກກະຂໍໃຫ້ໄດ້ເງິນໄດ້ຄຳ, ໄປທາງນ້ຳກະຂໍໃຫ້ໄດ້ເພັດໄດ້ພອຍເນາະ. ສາທຸ. ໂອເຄ ພໍ່ແມ່ພີ່ນ້ອງເນາະ, ສຳລັບ EP ນີ້ ຫຼືວ່າຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ, ແລ້ວກະຄ່ອຍພົບກັນໃນ EP ຕໍ່ໄປເນາະ. ສຳລັບ EP ນີ້ ຄູດອຍຕ້ອງກ່າວຄຳວ່າ ສະບາຍດີ.